ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງ Tip Channel ເດີພີ່ນ້ອງ. ສະຫວັດດີປີໃໝ່ ວັນສິ້ນປີ ມື້ນີ້ວັນທີ 31 ທັນວາຄົມ ປີ 2025 ກຳລັງຈະໝົດ ແລ້ວກະຕໍ່ປີໃໝ່ ປີ 2026 ເຊິ່ງມື້ນີ້ກະທີມງານຂອງເຮົາຕຽມອອກງານຄືເກົ່າພີ່ນ້ອງ. ລົດຄັນໜຶ່ງແມ່ນເດີນທາງໄປກ່ອນຮຽບຮ້ອຍແລ້ວ ແຕ່ວ່າລົດຄັນເຮົາກຳລັງຊິອອກພີ່ນ້ອງ ແຕ່ຕອນນີ້ໂຊເຟີຫິວເຂົ້າ ກໍເລີຍວ່າຊິກິນເຂົ້າກ່ອນຈຶ່ງອອກເດີນທາງ. ຕອນນີ້ຫັ້ນນະພີ່ນ້ອງ ເຄື່ອງກະເຕັມແລ້ວ ນ້ອງໃພ້ນ້ອງຊາຍຕຽມໄວ້ໃຫ້ ເພື່ອທີ່ແກ່ໄປເນາະ. ພີ້ ທາງພີ້ອີກພຽບ ບໍ່ຮູ້ວ່າເພິ່ນຕຽມໄປຈັກລາງເດີມື້ນີ້ພີ່ນ້ອງ ກໍຖືວ່າຕຽມໄປຫຼາຍຢູ່ເດ້. ຄັນນີ້ກໍຊິນັ່ງໄດ້ສອງຄົນເນາະ ກັບເອື້ອຍອອກ ເອື້ອຍອອກມາແລ້ວພີ່ນ້ອງ ກໍເລີຍວ່າຊິກິນເຂົ້າ ກໍເລີຍອອກເດີນທາງ. ບໍ່ແນ່ໃຈວ່າຂາຍເບຍ 100% ເລີຍບໍ່ ຫຼືວ່າເຂົາເຈົ້າຊ່ວຍນຳ ຄືວ່າໄດ້ຍິນແວ່ວໆວ່າ ຖ້າຂາຍບໍ່ໄດ້ແລ້ວເພິ່ນຊິຊ່ວຍເທົ່າໃດເນາະ ທິບກໍບໍ່ຈື່ ເຫັນເຂົາເວົ້າຫັ້ນນະພີ່ນ້ອງ. ອອກງານອີກແລ້ວມື້ນີ້ ແລ້ວກະທີ່ FC ຖາມມາແບບວ່າ ອີ່ຫຍັງຄືຈ່າຍເຄິ່ງຄ່າເນາະ ຈ່າຍເຄິ່ງຄ່າກໍຄືສົມມຸດວ່າເຮົາຕົກລົງລາຄາກັນ ສົມມຸດວ່າ 10,000 ຊະ 10,000 ແຕ່ວ່າທາງບ້ານຫັ້ນນະ ທາງຜູ້ເຂົາເຈົ້າຈ່າຍເງິນຫັ້ນ ເຂົາເຈົ້າຂໍຈ່າຍແຄ່ 10,000 ກໍ 5,000 ສົມມຸດວ່າ ຂໍຈ່າຍແຕ່ 5,000 ໄດ້ບໍ່ ສ່ວນທີ່ເຫຼືອຫັ້ນນະ 5,000 ຫັ້ນເຈົ້າຂາຍເບຍເອົາເອງ ບາງທີເຈົ້າອາດຈະໄດ້ຫຼາຍກວ່ານັ້ນ ຫຼືວ່າອາດຈະໄດ້ຫຼຸບກວ່ານັ້ນ ອີ່ຫຍັງກໍວ່າກັນໄປ ແຕ່ວ່າຂໍຈ່າຍເທົ່ານີ້ ແລ້ວໃຫ້ເຈົ້າຫາລາຍໄດ້ເອົາເອງຈັ່ງຊີ້ນະ. ບາງບ້ານກໍຊິແບບວ່າ ຄືແຕ່ກ່ອນຫັ້ນນະ ການຈ້າງດົນຕີນີ້ ສົມມຸດວ່າເຂົາຈ້າງດົນຕີມາຮຽບຮ້ອຍ ກໍຄືຈ້າງເທົ່າໃດກໍເທົ່ານັ້ນ ຄືສົມມຸດວ່າ 5,000 ກໍ 5,000 10,000 ກໍ 10,000 ທາງບ້ານກໍຊິຂາຍເບຍເອົາເອງຈັ່ງຊີ້ນະ ຫາລາຍໄດ້ເອງ. ແຕ່ວ່າປັດຈຸບັນນີ້ແຫຼະ ບາງທີເຂົາເຈົ້າກໍໃຫ້ວົງດົນຕີຫາລາຍໄດ້ເອົາເອງຈັ່ງຊີ້ກໍມີຫັ້ນນະ ປະມານນັ້ນພີ່ນ້ອງ. ຕອນນີ້ຫິວເຂົ້າແຮງໆ ກິນເຂົ້າກ່ອນ. ຕອນນີ້ມາຮອດແລ້ວພີ່ນ້ອງ ບ້ານໂນນຮັ່ງມີ ທາງໄປບ້ານເຈນ ຜູ້ລາວເສຍຊີວິດເດ້ພີ່ນ້ອງ ຫຼືວ່າບ້ານທີ່ວ່າໄປເຮັດບຸນນຳ ຄືໄປທາງນີ້ແຫຼະ. ຕັ້ງແຕ່ບ້ານນີ້ຮອດບ້ານທິບຫັ້ນນະ ມີແຕ່ 23 ໂລ ແຕ່ວ່າຂີ່ລົດມານະ ປະມານຫຼາຍນາທີ ເກືອບຊົ່ວໂມງ ຫຼືວ່າເປັນຊົ່ວໂມງພຸ້ນແຫຼະນີ້. ນີ້ມາຮອດງານແລ້ວ ຕອນນີ້ກຳລັງຕັ້ງວົງດົນຕີພີ່ນ້ອງ ແຕ່ວ່າບໍ່ທັນໄດ້ແລ້ວ ພັກກິນເຂົ້າ ແລ້ວກະງານກະ ແຕ່ລະຮ້ານກຳລັງຕັ້ງຮ້ານ ກຳລັງຕັ້ງຮ້ານ. ທາງພີ້ເປັນຮ້ານເສື້ອຜ້າ ຮ້ານເສື້ອຜ້າຢູ່ນີ້ ແລ້ວກະທາງພຸ້ນກະຄືຊິແມ່ນຮ້ານເສື້ອ ຄືຊິແມ່ນຮ້ານລົດຄັນນັ້ນ ຮ້ານທີ່ເຂົາເຈົ້າຍ້າຍນີ້ ເຂົາເຈົ້າຍ້າຍມານີ້. ແລ້ວກະທາງພຸ້ນກະຊິມີອີກ ເຂົາເຈົ້າກຳລັງອັນນັ້ນ ກຳລັງຕັ້ງຮ້ານ. ແລ້ວກະທາງນີ້ກະສະໄລເດີພີ່ນ້ອງ ນີ້ສະໄລເດີຢູ່ນີ້ ບ່ອນສະໄລເດີ ສະໄລເດີນີ້ກໍມາທຸກບຸນທຸກງານ. ມາລົງກໍຈະໄດ້ໄປຊື້ເບຍນຳຮ້ານເຂົານຳມາຂາຍ. ພີ່ນ້ອງມາອຸດໜູນເລີຍພີ່ນ້ອງ ລັງໜຶ່ງ ຂະໜາດຕັ້ງຮ້ານບໍ່ທັນແລ້ວເດ້ນີ້ ຂະໜາດຕັ້ງຮ້ານບໍ່ທັນແລ້ວວ່າ ຜູ້ມາຊ່ວຍຕັ້ງຮ້ານພ້ອມ. ມານ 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 ໄປເກາະໃສ່ລົດ ເກາະໃສ່ລົດພຸ້ນ ເກາະໃສ່ລົດ ໄປເກາະໃສ່ລົດ ມານ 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 ຈອດລົດປຶບກໍໄດ້ຂາຍໂລດ. ໄປເກາະໃສ່ເບຍຫຼາຍໆ ໄຂປະຕູແດ່ ໄຂປະຕູ ຢູ່ໃນລົດ ຢູ່ໃນລົດ. ສະຖານທີ່ກໍເລືອກຕາມໃຈ ເລືອກບໍ່ຖືກໃຈກໍເລືອກໃໝ່ອີກທີ ຢາກຢູ່ບ່ອນໃດຫາມໄປເລີຍ ຮ້ານຄ້າ ມາຢູ່ໃກ້ວົງດົນຕີພະນະ. ຕອນນີ້ເປັນເວລາ 4 ໂມງປາຍພີ່ນ້ອງ ຮ້ານຄ້າຮ້ານຂາຍກໍເລີ່ມມາ ຫຼາຍຄົນທີ່ມາຂາຍຢູ່ນີ້ເພິ່ນວ່າ ສ່ວນຫຼາຍຄົນຊິມີຍາມມື້ແລງຢູ່ບ້ານແຫ່ງນີ້ຫັ້ນນະ ສະນັ້ນເຂົາເຈົ້າກໍເລີຍມາຕັ້ງຮ້ານຍາມມື້ແລງເປັນຊະສ່ວນໃຫຍ່. ຕອນນີ້ກໍກຳລັງເລີ່ມທະຍອຍມາ ຕອນທຳອິດຫັ້ນນະ ບໍ່ໄດ້ມີຮ້ານຄ້າຫຼາຍປານນີ້ເດ້ພີ່ນ້ອງ. ຕອນນີ້ເຂົາເຈົ້າກໍລົງເຄື່ອງລົງອີ່ຫຍັງເຕັມໝົດເລີຍ ເປັນຕະຫຼາດເຄື່ອນທີ່ເລີຍນະ. ໃນຮ້ານນີ້ກໍຢູ່ບ້ານຜູ້ໃດທີ່ຍັງຊື້ນ້ຳປັ່ນນຳເພິ່ນຢູ່ມື້ເວັນນີ້ ຫາກໍມາຮອດ. ອັນນີ້ກໍຂາຍໝາກໄມ້ ຂາຍໝາກໄມ້ ແລ້ວກໍ ສາວນາຂະຫຍາ ຫາກບໍ່ຈ້າງຢູ່ທຸກເວ ລາ ຂາຍອັນນັ້ນເປັນຕາແຊບຂະໜາດເລີຍຄ່ະ ເບີເກີ ນຳພາ ຄົງໄດ້ພັນຍາສາວລອງນຳໂອ້ ເປັນຕາແຊບຂະໜາດ ປູອັດ ບັນຍາກາດຄົນກໍເລີ່ມມາ ທາງວົງດົນຕີເຮົາຕອນນີ້ກໍກຳລັງຈັດແຈງສະຖານທີ່ ຕັ້ງໂຕະຕັ້ງຕັ່ງ ອັນນີ້ກໍຈະເປັນບ່ອນຕັ້ງຂາຍເຄື່ອງດື່ມ ຂອງແກ້ມຕ່າງໆ ນີ້ ເມື່ອກີ້ທີ່ເຫັນລາວດັງໄຟຈະບໍ່ໄດ້ຈັກເທື່ອ ສາວສຸວັນນະພູມ ຢາກຮ່ວມຊິດເຊີ ເປັນເຂີຍໄດ້ບໍ່ຄົນດີ ສາວບ້ານ ເດັກນ້ອຍຈູດໝາກກະພຸເນາະ ພີ່ນ້ອງເພິ່ນໃຫ້ ໝາຍຕາທຸກນາທີ ສາວຄົນງາມ ທາງພີ້ກໍເປັນບ່ອນເດັກນ້ອຍຂີ່ລົດ ປ້າ ຄັນຫຼານທິບມານີ້ກໍຊິຢູ່ບ່ອນນີ້ແຫຼະພີ້ ທາງພີ້ແຫຼະ ຕອນນີ້ເພິ່ນກໍກຳລັງຊິກາງສະໄລເດີ ໃນຄລິບກ່ອນທີ່ເຫັນຄອມເມັນໜຶ່ງເນາະ ທີ່ເພິ່ນຄອມເມັນມາວ່າ ຕອນນີ້ຮູ້ສຶກວ່າຄລິບທີ່ຖ່າຍອອກມາຫຼັງໆນີ້ກໍຄືຈືດຊືດ ບໍ່ຄ່ອຍເຂັ້ມຂຸ້ນຄືແຕ່ກ່ອນຫັ້ນນະພີ່ນ້ອງ. ທິບກະຮູ້ສຶກໄດ້ຢູ່ພີ່ນ້ອງ. ທີ່ຈິງກະ ຊ່ວງຫຼັງໆມານີ້ກະຄິດອີ່ຫຍັງຫຼາຍໆຢ່າງເນາະ ເນື່ອງຈາກວ່າມັນມີຄວາມຜິດຫວັງບາງຢ່າງທີ່ຕັ້ງໃຈ ຫຼືວ່າທີ່ລໍຄອຍ ແຕ່ວ່າມັນກໍບໍ່ໄດ້ເປັນໄປຕາມນັ້ນເນາະ ກໍຮູ້ສຶກວ່າດຣອບ. ແລ້ວກໍອີກຢ່າງກໍຄື ທິບນະເຄີຍຖ່າຍຄລິບ ເຄີຍມີທີມງານອ້ອມໜ້າອ້ອມຫຼັງເນາະ ຫຼືວ່າມີຕາກ້ອງ ເວລາໄປໃສມາໃສຫັ້ນນະ ມັນກໍສະດວກສະບາຍ ຫຼືວ່າພີ່ນ້ອງໄດ້ເຫັນແຕ່ວິວທີ່ທິບຢູ່ໃນຄລິບແມ່ນບໍ່? ແຕ່ວ່າຫຼັງໆມານີ້ກໍຄືທິບຈະຖ່າຍວິວກັບໜ້າສະຫຼັບກັນ ອາດຈະບໍ່ຄ່ອຍໄດ້ເຫັນມຸມກວ້າງ ຄືທິບໄປກັບຫຼານກັບນິຊາ ທິບກະຖ່າຍຄລິບເອງຫັ້ນນະພີ່ນ້ອງ ເພາະວ່ານິຊາຖ່າຍຄລິບກໍຍັງບໍ່ທັນໄດ້ເກັ່ງ ເຊິ່ງຕອນນີ້ກຳລັງຝຶກນ້ອງຢູ່ ແລ້ວກໍແບບວ່າທິບກໍບໍ່ຄ່ອຍໄດ້ອອກໄປຖ່າຍຄລິບທາງໃດ ເພາະວ່າຫຼັງໆມານີ້ກໍຄືທິບເອົາໃຈໃສ່ກັບສວນ ດຽວນີ້ກຳລັງເຮັດສວນແດ່ ແລ້ວກະສຸມໃສ່ກັບການເຮັດແຟນເພຈແດ່ພີ່ນ້ອງ ແລ້ວກະເລີຍມີເວລາໃຫ້ກັບຢູທູບນະໜ້ອຍລົງ. ທີ່ຈິງກະບໍ່ໄດ້ມີເວລາໜ້ອຍລົງໃຫ້ກັບຢູທູບດອກ ແຕ່ວ່າເວລາທີ່ຈະອອກໄປທາງນອກຫັ້ນນະ ມັນຍາກ ເນື່ອງຈາກວ່າທິບນັ້ນບໍ່ມີຜູ້ໄປນຳ ຄືມັນກໍບໍ່ຄືຜູ້ຊາຍແບບຢາກໄປໃສມັນສະດວກສະບາຍເນາະ ຄືຜູ້ຍິງຄືທິບຫັ້ນນະ ເວລາຊິໄປໃສກໍຕ້ອງມີຄົນໄປນຳ ແລ້ວກະບາງທີແມ່ນ້ອງນິວນີ້ກໍບໍ່ວ່າງທີ່ຈະໃຫ້ແມ່ນ້ອງນິວໄປນຳ ແຕ່ວ່ານ້ອງສາວເຂົາກໍມີລູກມີເຕົ້າ ມີຜົວ ມີພາລະໜ້າທີ່ຂອງເຂົາເນາະ ການທີ່ເຂົາເຈົ້າຈະຈັດເວລາໄປຫາ ໄປຖ່າຍຄລິບກັບທິບຫັ້ນນະ ມັນກໍຍາກ. ນັ້ນແຫຼະ ທິບກໍເລີຍແບບວ່າ ກະຄິດໜັກ ຄິດໜັກ ບາງທີກໍບໍ່ຢາກຖ່າຍຄລິບ ບາງທີກໍແບບບໍ່ຢາກອອກໃນໂລກໂຊຊຽວກໍມີເດ້ພີ່ນ້ອງ. ບາງວັນບາງທີທິບກໍເຂົ້າສວນແຕ່ເຊົ້າຈົນຮອດທ່ຽງ ບາງທີກໍເຂົ້າສວນແຕ່ເຊົ້າຈົນຮອດບ່າຍ. ຊ່ວງນີ້ກໍເປັນໂລກກະເພາະ ເພາະວ່າກິນເຂົ້າບໍ່ຄ່ອຍຕົງເວລານະພີ່ນ້ອງ ແລະອີກຢ່າງກໍມີຫຼາຍຄົນທ້ວງວ່າຈ່ອຍລົງ ນ້ຳໜັກເທົ່າເກົ່າຢູ່ພີ່ນ້ອງ ແຕ່ວ່າອາດຈະຈ່ອຍລົງ. ເບິ່ງເວລາທີ່ທິບນຸ່ງເຄື່ອງອີ່ສັງນະ ມັນກໍຊິຫຼວມໆ ແລ້ວກໍເສື້ອຜ້າອີ່ຫຍັງທີ່ເຄີຍນຸ່ງບໍ່ໄດ້ ດຽວນີ້ກໍນຸ່ງໄດ້ຈັ່ງຊີ້ນະ ກໍປະມານນັ້ນພີ່ນ້ອງ ເຮັດໃຫ້ຄລິບບໍ່ມີຄວາມເຂັ້ມຂຸ້ນຄືແຕ່ເກົ່າ ແຕ່ກະຍັງຫາແບບວ່າ ຍັງຫາທາງອອກຢູ່ພີ່ນ້ອງ. ກະຕອນນີ້ກະຈັ່ງໃດກະຂອບຄຸນຫຼາຍໆ FC ທີ່ໃຫ້ກຳລັງໃຈຕະຫຼອດມາ ແລ້ວກະເປັນຄອມເມັນທີ່ຈິງໃຈ ທີ່ຟີດແບັກ ຫຼືວ່າສ່ອງແສງເນາະ ຢູ່ລາວເອີ້ນວ່າສ່ອງແສງ ຫຼືວ່າເອີ້ນວ່າອີ່ຫຍັງ ທາງໄທບໍ່ແນ່ໃຈ ເອີ້ນວ່າຈັ່ງໃດ ສົ່ງຂ່າວຄາວບໍ່ພີ່ນ້ອງ ເພື່ອທີ່ຈະເປັນປະໂຫຍດໃນການປັບປຸງຊ່ອງນັ້ນເອງພີ່ນ້ອງ. ອັນນີ້ກໍຄືເປັນຄວາມຈິງ ຫຼືວ່າເປັນສິ່ງທີ່ຢູ່ເບື້ອງຫຼັງຂອງການເຮັດຄລິບນັ້ນເອງພີ່ນ້ອງ ກໍປະມານນີ້ ເພາະວ່າສະພາບການປ່ຽນແປງມັນປ່ຽນໄປຫັ້ນນະ ທິບກໍກຳລັງປັບຕົວຢູ່ພີ່ນ້ອງ. ແຕ່ວ່າເລື່ອງຂີ້ຄ້ານບໍ່ນີ້ ຍອມຮັບເລີຍວ່າບໍ່ໄດ້ຂີ້ຄ້ານ ເພາະວ່າທິບອາດຈະລົງຄລິບໜ້ອຍລົງ ແຕ່ກະເຮັດວຽກໂຕອື່ນຫຼາຍຂຶ້ນ ເຮັດວຽກຈົນບໍ່ໄດ້ພັກຜ່ອນພຸ້ນແຫຼະພີ່ນ້ອງ. ຄືມື້ນີ້ທິບມາງານເນາະ ເຂົາເຈົ້ານີ້ ທິບມາຮອດແລ້ວທິບກະແບບເມື່ອຍແຮງ ກໍເລີຍໄດ້ນອນພັກ ແລ້ວກໍຕື່ນມາກິນໝາກຂາມ ແລ້ວກໍຄືວ່າສ່ວງ ເພາະວ່າແຕ່ລະມື້ຫັ້ນທິບກໍບໍ່ໄດ້ນອນເວັນເລີຍ ເຮັດວຽກສວນ. ດຽວນີ້ເບິ່ງດູ ມືດຳໆ ເຮັດສວນຫຼາຍ ເຮັດວຽກສວນຕັ້ງແຕ່ເຊົ້າຈົນຮອດທ່ຽງເລີຍ ເພາະວ່າທິບນະຕື່ນມາຕ້ອງເຂົ້າສວນເລີຍ ຄັນເຂົ້າສາຍນະ ມັນຊິແດດຫັ້ນນະ ທິບກໍເລີຍເຂົ້າສວນຕອນເຊົ້າ. ແຕ່ວ່າວຽກບໍ່ແລ້ວຫັ້ນນະ ມັນກໍເລີຍບໍ່ໄດ້ອອກແຕ່ສວນ ກໍເລີຍບໍ່ໄດ້ກິນຮອດເຂົ້າຫັ້ນນະພີ່ນ້ອງ. ນັ້ນແຫຼະ ກໍເລີຍວ່າລົງຄລິບຊ້າ ສ່ວນຫຼາຍກໍຊິລົງເປັນຕອນແລງບໍ ຫຼືວ່າເປັນມື້ຕໍ່ໄປ ບາງມື້ກໍບໍ່ໄດ້ລົງເລີຍຈັ່ງຊີ້ນະ ປະມານນັ້ນພີ່ນ້ອງ. ທີ່ຈິງກໍຈິດໃຈກໍມີບັນຫາຢູ່ ແຕ່ກໍຍັງພະຍາຍາມເຮັດຄລິບ ຫຼືວ່າ ເອີ້ນວ່າຫຍັງເກາະ ໃຫ້ມັນຜ່ານປີນີ້ໄປໄດ້ຫັ້ນນະພີ່ນ້ອງ. ຫັ້ນແຫຼະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເປັນກຳລັງໃຈໃຫ້ທິບແດ່ເດີ. ແລ້ວກໍຕອນນີ້ກຳລັງພະຍາຍາມເຮັດເພຈ ຊື່ເພຈຊາວແກ່ງແຫ່ງເມືອງຊົນ ພີ່ນ້ອງຝາກໄປຕິດຕາມແດ່ເດີ ເພື່ອເປັນລາຍໄດ້ອີກທາງໜຶ່ງ ເພາະວ່າລາຍໄດ້ຂອງຢູທູບຕອນນີ້ມັນກະຫຼຸດໜ້ອຍຖອຍລົງເນາະ. ທິບກໍເລີຍວ່າ ຫາໂອກາດໃໝ່ ເພາະວ່າເພຈເກົ່າມັນສ້າງລາຍໄດ້ບໍ່ໄດ້ ທິບກໍເລີຍມາຕັ້ງອີກເພຈໃໝ່ນັ້ນເອງພີ່ນ້ອງ. ປະມານນີ້ ປະມານນີ້ແຫຼະພີ່ນ້ອງ ທິບຢາກມາເວົ້າເພີ່ມເຕີມເນາະ ສຳລັບຄລິບຫຼັງໆ ທິບເປັນຫຍັງມັນຄືເປັນແນວນີ້ ແລະນີ້ກໍຄືເປັນເຫດຜົນທີ່ວ່າເປັນຫຍັງທິບຄືມານຳວົງດົນຕີນ້ອງຊາຍ ເນື່ອງຈາກວ່າເປັນໂອກາດດຽວທີ່ທິບຈະໄດ້ອອກໄປທາງນອກບ່ອນອື່ນຫັ້ນນະພີ່ນ້ອງ. ເພາະວ່າຖ້າທິບຊິແບບຂີ່ລົດເລາະຕະເວນຫາໄປຖ່າຍຄລິບຈັ່ງຊີ້ນະ ທິບມານຳວົງດົນຕີແບບນີ້ກະໄດ້ບັນຍາກາດອີກຢ່າງໜຶ່ງເດ້ພີ່ນ້ອງ. ເຂົາເຈົ້າກໍໄປຫຼາຍບ່ອນຫຼາຍທີ່ຫັ້ນນະ ທິບກໍເລີຍໄປນຳເຂົາເຈົ້າ ໄປຖ່າຍງານບຸນບ່ອນນັ້ນບ່ອນນີ້ພ້ອມຈັ່ງຊີ້ນະ. ນີ້ແຫຼະ ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ຕົກຍາມມື້ແລງແລ້ວເດ້ພີ່ນ້ອງ ອາບນ້ຳແລ້ວ ແຕ່ວ່າຍັງຊຸດເກົ່າຢູ່ ທີ່ບໍ່ຢາກປ່ຽນຊຸດ. ຕອນນີ້ນະພີ່ນ້ອງ ມີບັນຫາຢູ່ເລື່ອງໜຶ່ງ ນັກຮ້ອງທິບຫັ້ນນະພີ່ນ້ອງ ເອົາເຄື່ອງຫັ້ນນະໃສ່ກັບທາງກ່ອນ ເອົາໄກ່ເພິ່ນໄວ້ທາງຫຼັງ ກະປຽກໝົດ. ອັນນີ້ແມ່ນສົ້ງທີ່ເອົາໃຫ້ເນາະ ທິບນຸ່ງບໍ່ໄດ້ ນັກຮ້ອງອາຍຫັ້ນນະພີ່ນ້ອງ. ເພິ່ນນະບໍ່ມີເຄື່ອງໃສ່ ແຕ່ກໍມີຢູ່ເສື້ອທີ່ວ່າເພິ່ນຊື້ໃໝ່ ແຕ່ວ່າສົ້ງຫັ້ນ ທິບບໍ່ຢາກໃຫ້ນຸ່ງສົ້ງອັນນີ້ນະ. ດຽວຊິໄປເລາະເບິ່ງຊຸດວ່າມີຕົວໃດທີ່ແບບຖືກກັບເພິ່ນບໍ່ ເພິ່ນຕຽມຊຸດກະໂປງມາ ຊິສະໜັບສະໜູນນ້ອງ. ໄປເບິ່ງຊຸດເອື້ອຍຊິສະໜັບສະໜູນກະໂປງ ໄປ ໄປເຖີ ໄປເລາະຊື້ກະໂປງ. ເພິ່ນຕຽມກະໂປງມາວ່າຊິໃສ່ຄັກໆ ເພິ່ນວ່າ ປຽກ ປຽກຊັບ ຈື່ໄວ້ບັດນີ້ຫັ້ນນະ ຢ່າເອົາໃສ່ທາງຫຼັງ ໄວ້ທາງໜ້າ. ແຕ່ມັນບໍ່ມີກະໂປງ ເດ້ ທາງນັ້ນຄືວ່າເຫັນຢູ່. ຕອນນີ້ຄົນກໍເລີ່ມມາ ຕອນນີ້ຄົນກໍເລີ່ມມາແລ້ວເດ້ພີ່ນ້ອງ. ເບິ່ງດູວ່າມັນມີບໍ່? ມັນມີແຕ່ສົ້ງບໍ່? ຮ້ານເມື່ອກີ້ບໍ່ມີ ແຕ່ວ່າຮ້ານນີ້ກໍມີແຕ່ຕົວໃຫຍ່ ກັບສົ້ງ. ນີ້ເດ້ ອີຫຍັງອັນນີ້? ໄດ້ແລ້ວ ແຕ່ວ່າ ໜ້າຈະລອງໄດ້ຢູ່ເດ້. ເບິ່ງ ເອົາແທກໃສ່ດູ ເອົາແທກໃສ່ໂຕດູ. ກໍເຂົ້າກັນຢູ່ເດ້. ພໍດີບໍ່ ຫຼືຄັບ? ພໍດີແລ້ວ. ມັນບໍ່ ໃຫຍ່ກວ່ານີ້ໜ້ອຍ. ຮະ? ພໍດີແລ້ວ. ເບິ່ງແມ່ນບໍ່? ມັນແອວໜ້ອຍເດ້. ບໍ່ ໂຕຫັ້ນນະ ແຕ່ວ່າມັນຄັບນີ້ ເຈົ້າເອົາເບີໃຫຍ່ມາອີກດູ ມັນຢາກຄັບເດ້ນີ້ນະ. ໂຕລອງນຸ່ງໃສ່ນີ້ເລີຍ ນຸ່ງທັງສົ້ງຂາຍາວນີ້. ແຕ່ວ່າແນວໃດກໍບໍ່ໄດ້. ບໍ່ ຂ້ອຍວ່າງາມຕົວນີ້. ພໍດີບໍ່ຈັກ? ພໍດີບໍ່ ຫຼືຄັບ? ບໍ່ໄດ້. ມັນບໍ່ໄດ້. ອີກຕົວນີ້ດູ ຕົວນີ້ຄືວ່າໃຫຍ່ກວ່າຢູ່. ພໍດີ. ລອງເບິ່ງດູ. ມັນຊິຫຼຸດ. ມັນມີອັນນັ້ນບໍ່? ອັນເຈາະໃຫ້ລາວນີ້. ໃສ່ເລີຍ. ບໍ່ຄັບບໍ່ອ້າຍ? ບໍ່. ແປວ່າມັນຢາກຄັບ. ແອວຊ່ຳນີ້. ມັນບໍ່ ມັນນັ່ງສະດວກບໍ່? ລອງນັ່ງເບິ່ງດູເອົາ. ເອົາແມ່ນ ຕົວນີ້ແຫຼະ. ແຕ່ວ່າເສື້ອທາງໃນນີ້ເອົາອອກຊະ ມັນບໍ່ງາມ. ບໍ່ໄດ້ໃສ່ເສື້ອຊັບມາ ຕົວນີ້ມັນຕິດຊັບ. ມັນເປັນເສື້ອຊັບຄືເກົ່າແລ້ວ ມັນກໍຕ້ອງໄດ້ໃສ່ເອົາຄືເກົ່າ. ຕົວນີ້ມັນຕິດຊັບ. ບາດ. ໂອ້ ຕົວເກົ່າຢູ່ໃສວະ? ເດ້ ສົ່ງອັນນັ້ນປົກນະ. ແລ້ວເດີ 130,000 ກໍໄດ້ ຫາຊິຫຼຸດໃຫ້ນະ. ເບິ່ງໄອ້ ງາມແລ້ວເດ້ບັດນີ້. ເອີ ນັ້ນນີ້ກໍໄຄແດ່ ຖ້າມີເພິ່ນນຸ່ງຊົງອັນນັ້ນພີ່ນ້ອງ ຊົງນັ້ນມັນຢາກເລີງ ມັນບໍ່ຢາກງາມ. ຕອນນີ້ເປັນເວລາ 6 ໂມງ 49 ພີ່ນ້ອງ ຄົນກໍເລີ່ມມາຫຼາຍຢູ່ເດ້ ແຕ່ວ່າໂຄສົກເຮົາຍັງບໍ່ທັນມາຮອດຢູ່ພີ່ນ້ອງ. ບໍ່ຮູ້ວ່າເປັນຫຍັງຄືວ່າມາຄ່ຳ ທັນໄດ້ຮອດປານນີ້ ລົດມີບັນຫາບໍ່ຈັກ. ທາງນີ້ກະເຕັມ ທາງນີ້ແມ່ນບ່ອນຂຶ້ນສະໄລເດີເດັກນ້ອຍເດ້ພີ່ນ້ອງ ລົດຊິງ ສະໄລເດີ ສະໄລເດີຢູ່ພີ້. ລູກໆຫຼານໆ ພີ້ແຫຼະ ຄັນມາກໍໄດ້. ວ້າ ອັນນີ້ຈະແມ່ນຄັກອີ່ຫຼີ ເຂົ້າເຕັນປັນເທັກແມງເມົາ ສະໄໝທີ່ຍັງນ້ອຍເລີຍ. ເດັກນ້ອຍແຖບນີ້ກໍຈະມັກຂຶ້ນດີອີ່ຫຼີເດ້ ເດັກນ້ອຍຫຼາຍ. ວ້າ ສ່ວນວົງດົນຕີເຮົາບໍ່ທັນໄດ້ມີພີ່ນ້ອງ ໂຄສົກທັນໄດ້ມາຢູ່. ຕອນນີ້ເກີດເຫດຂັດຂ້ອງວ່າໂຄສົກ ທີມງານເຮົາກໍບໍ່ມີຫຍັງມາຝາກມາຕ້ອນ ວ່າຊັ້ນ ມື້ນີ້ມີແຕ່ສຽງຮຳສຽງເພງ ນັດກັນວ່າ 4 ໂມງໃຫ້ມາ ແຕ່ວ່າຍັງບໍ່ທັນເຫັນ ອ້າຍນ້ອງເຮົາວ່າຊັ້ນ ທີ່ມາມ່ວນມາຊື່ນມື້ນີ້ ຕອນນີ້ແກ້ສະຖານະການລ່ວງໜ້າ. ຂໍຮຽນເຊີນເດີພີ່ນ້ອງເດີ ຫຍັບຈອດກັນເຂົ້າມາ ຈັກໜ້ອຍຊິໃຫ້ທັງນັກຮ້ອງສາວເຮົາຂຶ້ນປ່ອຍເພງ ເອົາມາມ່ວນນຳກັນ ໂຊໂຕໂຊຕັງວ່າຊັ້ນ. ຫຍັບຈອດເຂົ້າມາວ່າຊັ້ນ ມາເລືອກເອົາໂຕະເອົາຕັ່ງເດີ ຕາມອັດທະຍາໄສຂອງທ່ານວ່າຊັ້ນ ມັກໂຕະໃດເອົາໂຕະນັ້ນວ່າຊັ້ນ. ຟັງສຽງຜົນງານເພງສາກ່ອນວ່າຊັ້ນ. ແກັດບໍ່ຜູ້ບ່າວ 600,000 ມັນໃຈຮ້ອນເດ້ຂ້ອຍນີ້. ອ້າວ ຖືກຈຸດແລ້ວເດ້ນີ້ ມາໃກ້ມາໃກ້. ເຈົ້າ. ລູກຄ້າຄົນທຳອິດເຂົ້າມາແລ້ວພີ່ນ້ອງ ເບຍລັງທີສອງ ລັງແລກມື້ເວັນນີ້ເນາະ ອັນນີ້ລັງທີສອງ. ຂອບໃຈພວງມາໄລເດີຜູ້ສາວເດີ. ສື່ສານໄປເລື້ອຍໆ ພີ່ນ້ອງ ເຫັນໃຈແດ່ເດີ. ອ້າຍນີ້ຈາກບ້ານນາ ມານັ່ງເຮັດໜ້າທີ່ຂາຍເບຍໃຫ້ ເອົາ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ນຳກັນເດີ ສົ່ງທ້າຍປີ 2025 ເຂົ້າສູ່ 2026 ມື້ນີ້ ຜົວເກົ່າຜ່ານໄປ ຜົວໃໝ່ຍ່າງເຂົ້າມາ ພຽງແຕ່ອັນດາສອງ ອ້າຍໄດ້ຄິດຮອດເຈົ້າສູ່ສາວສູ່ຢາ ຈັກມັນເປັນຈັ່ງໃດ ຢາກຄິດແຕ່ແນວໃໝ່ ເຂົ້າມາຕົ້ມມາສຸມມາໝົກມາແກງ ກໍຢາກຈະຊວນເຈົ້າໄປລອງເຈີຈາ ກັນໄປແລ່ນໜ້າກຳແພງ ຢ່າລືມເດີກັນຕາສຽມ ໃນເກີດໃນແດງບ້ານນອກແດງ ມັນອາດຊິເປັນຢ່າງອື່ນ ງັດຕັງງັດຕຶງຕຶງ ງັດຕັງງັດຕຶງ ງັດຕັງງັດ ງັດຕັງງັດຕັງ ງັດຕັງງັດ. ມາແຕ່ທ່ານຮອງໂຄສົກ ແນມມາທາງຮ້ານ ມີແຕ່ຜູ້ດຳໆ ພີ່ນ້ອງ. ເຈົ້າ ຫຳກະດຳ. ບັດແນມທາງລຸ່ມເດີອາຈານເອີຍ ມີແຕ່ຜູ້ງາມໆ ວ່າຊັ້ນ ມີແຕ່ຜູ້ງາມໆ ວ່າຊັ້ນ. ເອົາ ຍົກແກ້ວຍົກຈອກເດີ ຂອບໃຈທຸກໂຕະທຸກຕັ່ງ ແມ່ນ ຄຳໂຊ ນີ້ ທັງທີມງານໄຊຍະດິນເຮົາ ເອີ້ນໄຊເລຂາ ພີ່ນ້ອງເອີຍ ບັດນີ້ ມານັ່ງເບິ່ງອັນນ່າ ດົນຕີ. ເຫັນໃຈສັນບ້າງ ວາງໄວ້ສັກວັນ ບໍ່ໄດ້ຊາ ເຫັນໜ້າ ໃຫ້ສັນບ້າງ ຄົງບາງຄັ້ງເວລາ ໜຶ່ງເດືອນຜ່ານມາ ວ່າສັກເດືອນ ກໍຍັງດີ ນ້ຳຂາວ ເປັນຊິໄດ້ບໍ່ເບົາ ແມ່ເດີຍາມໃດ ເປັນຊິໄດ້ບໍ່ເບົາ ແມ່ເດີຍາມໃດ. ນ້ອຍໃຈໃນຄວາມເປັນໄປ ໄມ່ຮູ້ເມື່ອໃດ ຄົນໄທລະຈະເໝືອນຄົນລາວ ພາຍພາຍ ລັດຖະບານຜູ້ໜ້າສົງສານ ຄົນໜ້າ ເປັນຄົນອາຍໄປແລ້ວ ນ້ອງແກ້ວສັນ ຈຳໄດ້ໄໝ ເປັນຄົນອາຍທີ່ວັນ ໄປໜ້າສົງສານ ສະເໜ່ອາໄລສະໂອຍ ກໍເປັນເສົ້າ ໃຫ້ເຮົາເອົາໃຈ ນ້ຳຕາທີ່ໄຫຼ ໃຜກໍຮູ້ດີ. ໜຶ່ງ ສອງ ສອງ ສາມ ຄ່ອຍໆຜ່ານໄປ ລອງຜິດຄິດພາບ ກັບແພງ ຄັນເປັນແບບນີ້ຢາກໃສ່ກໍ ເປັນສອຍນາລາຢາກໃສ່ກໍໄດ້ ມີອີ່ຫຼີໃນຄົນງາມ ຍົວະ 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 ຍົວະ. ເຈົ້າທີ່ດ້ວຍ ໂສດຄຳ. ຕອນນີ້ເປັນເວລາບ່າຍໂມງ 1 ແລ້ວພີ່ນ້ອງ ວັນທີ 1 ເດືອນ 1 ປີ 2026 ແລ້ວພີ່ນ້ອງ ຕອນນີ້ ໂອ້ ຂໍອະນຸຍາດເດີ ຈົບທີດຽວເລີຍ ຕິດຕາມເວລາພັກຜ່ອນເດີ ທາງພໍ່ໃຫຍ່ ເຈົ້າ ຂໍອີກເນາະ. ເຈົ້າ ເປັນຈັ່ງໃດ ພໍ່ໃຫຍ່ບັງຄັບເດີ. ອັນນີ້ຮອດເວລາກຳນົດເລີຍ. ເປັນຈັ່ງໃດ ຈັ່ງໃດໃຫຍ່ ໃບໜຶ່ງ ເພິ່ນຂໍຕໍ່ເນາະ ກິນກຳລັງມ່ວນ. ເຈົ້າຂອງວົງຢູ່ໃສ ຊິບາຍຫຳມັນໜຶ່ງຢູ່ວ່າຊັ້ນ. ຢູ່ບໍ່ ມັນເໝິດແລ້ວ ໃສ່ລາວວ່າຊັ້ນເດ້. ເອົາວ່າຈັ່ງໃດ ເບຍເຮົາຍັງບໍ່? ຍັງ ຍັງ. ບອກວ່າຕົກທ້າຍ ຕົກທ້າຍ ຕົກທ້າຍປີໃໝ່ ວ່າຈັ່ງໃດເນາະ ຜູ້ສາວເນາະ ເປີດບໍ່? ເພິ່ນບໍ່ໃຫ້ເຊົາ ເພິ່ນໃຫ້ຕໍ່ ນີ້ນະ. ໂອ້ຍ ມ່ວນຫຼາຍ ມາທາງນີ້ມ່ວນຫຼາຍ ພີ່ນ້ອງເອີຍ. ມ່ວນ 19 ມາທາງເຈົ້າພາບມ່ວນສຸດ. ປີດຢອກບໍ່ໄດ້ເດີ ເຈົ້າເຄຍກັບລູກບ້ານເດີ. ເບຍຍັງເກົ້າແກັດ ຄົນກຳລັງມ່ວນ ເອີ ວ່າເທົ່າໃດເນາະເຈນະ ໂຕລະແກັດໄດ້ບໍ່? ໂຕລະແກັດເນາະ ພໍດີ ຖ້າໂຕລະແກັດນີ້ແຈ້ງກໍໄດ້ເພິ່ນວ່າ. ເອົາຕາມເຈົ້າພາບເດີ ຄັນໂຕລະແກັດນີ້. ໄດ້ນີ້ຕີ 1 ແລ້ວ ໂອ້ຍ. ນີ້ທາງອ້າຍໃຫຍ່ເຮົາກຳລັງຊື້ວ່າເຊຍມຽນຢູ່ໃສເພິ່ນວ່າ. ຊົກໄປຊຸກນີ້ຊຸກໄປກັນດ້ວຍ ໄປຕໍ່ອີກພີ່ນ້ອງ ຕໍ່ອີກ 1 ຊົ່ວໂມງ. ວ້າ ເຢັນຂະໜາດເລີຍພີ່ນ້ອງ ໜາວໆ ຕອນນີ້ນະ. ນຸ່ງເສື້ອນີ້ອຸ່ນແດ່ ແຕ່ວ່າມື້ນີ້ຍັງເລີຍ. ຕອນນີ້ກະເຂົ້າສູ່ປີທີ 2026 ແລ້ວພີ່ນ້ອງ. ປ້າ ບໍ່ໄດ້ນອນຂ້າມປີ. ຊິກໍຂໍອວຍພອນໄຊໃຫ້ພໍ່ແມ່ພີ່ນ້ອງທຸກຄົນມີຄວາມສຸກ ຄວາມຈະເລີນ ຄິດສິ່ງໃດທຳສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີພີ່ນ້ອງ. ຄິດເງິນໃຫ້ໄດ້ທອງ ເດີນທາງໄປໃສກໍຂໍໃຫ້ຕະຫຼອດປອດໄພເດີ. ຄ້າຂາຍງານກໍຂໍໃຫ້ຊື້ໄດ້ຂາຍມາ